ພິທີປິດຊຸມນຸມໂຮມຫັດແອບວຽກງານປ້ອງກັນຊາດໄຮ້ກອງຫຼອນ ກຸ່ມຜູ້ຕິດເຜິ້ງ ແລະ ກຸ່ມລາວເສົາຂອງກອງບັນຊາການທະຫານເມືອງງອຍ ແຂວງຫຼວງພະບາງ ໄດ້ຈັດຂຶ້ນໃນທ້າຍເດືອນພະຈິກ 2025 ຜ່ານມາ ຢູ່ທີ່ຫໍປະຊຸມບ້ານພູວຽງ ກຸ່ມລາວເສົາ ເມືອງງອຍ ແຂວງຫຼວງພະບາງ ໂດຍການເປັນປະທານຮ່ວມຂອງທ່ານ ບຸນເຕັມ ອາໄພສະຫວັດ ເລຂາຄະນະບໍລິຫານງານພັກເມືອງງອຍ, ສະຫາຍພັນໂທ ກິ່ງແກ້ວ ແກ້ວມະນີ ກຳມະການພັກເມືອງ, ຫົວໜ້າການເມືອງກອງບັນຊາການທະຫານເມືອງງອຍ, ມີຄະນະພັກຄະນະບັນຊາອຳນາດການປົກຄອງບ້ານ, ພະນັກງານ, ຄູອາຈານ ແລະ ອ້າຍນ້ອງກອງຫຼອນເຂົ້າຮ່ວມ. ໂອກາດນີ້ ສະຫາຍຮ້ອຍໂທ ສົມລິດ ເຂື່ອນພະຈັນ ຫົວໜ້າຂະແໜງການທະຫານທ້ອງຖິ່ນ ໄດ້ຜ່ານບົດສະຫຼຸບ ພາຍຫຼັງທີ່ໄດ້ຈັດຕັ້ງອົບຮົມຫັດແອບມາເປັນເວລາ 5 ວັນ. ໃນນີ້ ພາກປະຕິບັດຍິງລູກປືນແທ້ສາມາດຄັດເລືອກໄດ້ນັກຍິງເກັ່ງ 15 ສະຫາຍ, ກວມເອົາ 34.9 ສ່ວນຮ້ອຍ, ກາງ 29 ສະຫາຍ, ກວມເອົາ 65.9 ສ່ວນຮ້ອຍ. ໃນພິທີຍັງໄດ້ມອບໜັງສືຂອບໃຈໃຫ້ແຕ່ລະບ້ານ ແລະ ນັກທຸລະກິດທີ່ໄດ້ປະກອບສ່ວນຊຸກຍູ້ຊ່ວຍເຫຼືອເຂົ້າໃນບ້ານຝຶກອົບຮົມຫັດແອບ ເປັນຕົ້ນແມ່ນອາຫານການກິນ, ທີ່ພັກອາໄສ, ສະຖານທີ່ອົບຮົມຫັດແອບ, ສາມາດເຮັດໃຫ້ການອົບຮົມຫັດແອບບັນລຸຕາມຄາດໝາຍທີ່ວາງໄວ້. ໃນຕອນທ້າຍ, ທ່ານ ບຸນເຕັມ ອາໄພສະຫວັດ ໄດ້ມີຄຳເຫັນໂອ້ລົມ ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງການອົບຮົມຫັດແອບ, ພ້ອມທັງໄດ້ຮຽກຮ້ອງໃຫ້ນັກຝຶກອົບຮົມຕ້ອງໄດ້ຍົກສູງສະຕິລະວັງຕົວຂອງຄົນບໍ່ຫວັງດີ, ເອົາໃຈໃສ່ກຳແໜ້ນແນວທາງນະໂຍບາຍຂອງພັກ, ເຄົາລົບກົດໝາຍຂອງລັດ, ພ້ອມກັນນຳເອົາເນື້ອໃນບົດຮຽນທີ່ໄດ້ຝຶກອົບຮົມໄປຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານຂອງຕົນ ເພື່ອຮັບປະກັນເຮັດໃຫ້ຂອບເຂດຮັບຜິດຊອບມີຄວາມເປັນລະບຽບຮຽບຮ້ອຍ, ສັງຄົມມີຄວາມສະຫງົບປອດໄພ.